ສະບາຍດີ, ຕອນນີ້ກໍໄດ້ມາຮອດຕາດພານເນາະ, ສະຖານທີ່ທ່ອງທ່ຽວ ຫຼືວ່າວັດທະນະທຳ. ແມ່ນ ສະຖານທີ່ທ່ອງທ່ຽວຕາດພານ ມີເຮືອ. ສຳລັບຜູ້ມັກຜະຈົນໄພ. ລ່ອງແກ່ງເນາະ, ຂີ່ເຮືອລ່ອງແກ່ງ. ສະຖານທີ່ ບັນຍາກາດຮົ່ມເຢັນສະບາຍ. ລົງມາວຽກ ກໍເລີຍແວະມາເບິ່ງສະຖານທີ່ທ່ອງທ່ຽວ. ມື້ນີ້ຄົນຫຼາຍແທ້ມື້ນີ້. ມາເບິ່ງນ້ຳຕົກຕາດພານ. ທຳມະຊາດເລີຍ ບໍ່ໄປເລີຍ. ມີໂຫນສະລິງ. ເປັນອາຫານທະເລ. ຕອນນີ້ກໍໄດ້ອອກມາຈາກຕາດພານເນາະ ໝ່ອງນ້ຳຕົກ ເດີນທາງໄປຕໍ່ ຫຼືຊິກັບ ຍັງບໍ່ທັນຮູ້. ມັນກໍບໍ່ໄດ້ແລ້ວເນາະ ມັນສັ້ນ ມັນໄປຮອດຕົກກໍຕົວນັ້ນ ປ່ອຍຕົວນີ້ ໂຄ້ງເອົາຕົວນີ້ ປ່ອຍຕົວນີ້ ປ່ອຍ ມັນໂຄ້ງຄືກັນ ບໍ່ໄດ້ໂຄ້ງ ໂຄ້ງເນາະ ໂຄ້ງ ເຫັນມັນລິບໆໆໆໄປຢູ່ເດ້. ແມ່ນ ມັນກໍຊິມາຈອດພີ້ຄືເກົ່ານີ້ຕິ ນຳກັນ. ບໍ່ ບໍ່ ມັນຈະ ນັກທ່ອງທ່ຽວຕ່າງຊາດ. ບ້ານພັກກະຕູ ນີ້ມັນເປັນບ້ານພັກກະຕູ. ມີຫຼາຍຊົນເຜົ່າເນາະ ທັງ ຂາກັບກໍຊິມີຂອງຝາກຂອງຕ້ອນ. ຮ້ານຂອງຝາກຂອງຕ້ອນ. ໂອ້ຍ ໂສມ. ແຊບບໍ່? ບໍ່ແມ່ນເນາະ. ໂລເທົ່າໃດເນາະ? ກະໂສມເດ້. ເອົາບໍ່? ເອົາບໍ່? ຕອນນີ້ກະໄດ້ມາແວະສວນຜັກ. ເປັນປະຕູທາງເຂົ້າ. ການທ່ຽວສວນຜັກຂອງພາກໃຕ້ ເມືອງປາກຊ່ອງ ແດນໜາວ.